ຮັລໂຫຼ ຮັລໂຫຼ. ໂອເຄ ສະບາຍດີ ສະບາຍດີທຸກຄົນ ແຟນຄລັບຂອງກຸດລັກ. ມື້ນີ້ຈະມາໄລຟ໌ຕໍ່ກ່ຽວກັບ Margin Account. ພໍດີມື້ກີ້ໄລຟ໌ໄປແລ້ວກ່ຽວກັບ Cash Account ເນາະ. ເພາະວ່າເປັນຫຍັງຕ້ອງໄລຟ໌ຕົວ Cash Account ນີ້ກ່ອນ? ເພາະວ່າຄັນບໍ່ຮູ້ຕົວນັ້ນ ຕົວນີ້ຊິບໍ່ເຂົ້າໃຈເນາະ ແລະ ເຊິ່ງວ່າເປັນຄຳຖາມທີ່ແຟນຄລັບນ້ອງໆເຂົາເຈົ້າຖາມມາວ່າ ບັນຊີຊື້ຂາຍຫຸ້ນລ່ວງໜ້າ ມັນເປັນແບບວ່າວາງເງິນມັດຈຳ ມັນເປັນແນວໃດເນາະ? ໂອເຄ ເຮົາມາເລີ່ມກັນເລີຍເນາະ ກ່ຽວກັບບັນຊີຊື້ຂາຍຫຸ້ນລ່ວງໜ້ານີ້ເນາະ. ກ່ອນອື່ນໝົດເນາະ ຂໍແນະນຳກ່ຽວກັບນິຕິກຳຂອງຄະນະກຳມະການຄຸ້ມຄອງຫຼັກຊັບເພິ່ນເນາະ. ຢູ່ໃນນີ້ນີ້ ໃຫ້ເຂົ້າມາເວັບໄຊ lsc.government.la ເນາະ. ຢູ່ນີ້ຈະມີພາກຂອງນິຕິກຳ ຈະມີທັງກົດໝາຍ ຂໍ້ຕົກລົງຕ່າງໆເນາະ. ເຊິ່ງວ່າຢູ່ໃນຂໍ້ຕົກລົງຫົວຂໍ້ທີ່ເຮົາຈະເວົ້າກໍແມ່ນໂຕເລກທີ 6 ນີ້ເນາະ ຂໍ້ຕົກລົງວ່າດ້ວຍການຊື້ຂາຍຫຸ້ນໂດຍບໍ່ວາງເງິນມັດຈຳລ່ວງໜ້າໃນຕະຫຼາດຫຼັກຊັບລາວເນາະ ອອກມາປີ 2017 ເນາະ. ເຊິ່ງວ່ານ້ອງເຂົາຖາມງ່າຍຢູ່ເນາະ ຖາມງ່າຍໆ ແຕ່ວ່າໄປຊອກຫາຄຳຕອບນີ້ ອາດຕ້ອງໄປອ່ານລະບຽບຫຼັກການນີ້ຫຼາຍຫົວເຕີບ. ໂດຍແລ້ວນີ້ແມ່ນລະບຽບ ແມ່ນລະບຽບໂຕນີ້ເນາະ ອອກວັນທີ 24 ໝາຍຄວາມວ່າ ຊື້ຂາຍຫຸ້ນໂດຍບໍ່ວາງເງິນມັດຈຳລ່ວງໜ້ານີ້ແນວໃດເນາະ? ຢູ່ໃນລະບຽບມີປະມານ 11 ໜ້າ ດຽວຊິຫຍໍ້ມາເປັນໜ້າໜຶ່ງ ແລະ ນອກຈາກນັ້ນມັນພົວພັນກັບກົດໝາຍຫຼັກຊັບ ຂໍ້ຕົກລົງຂອງທະນາຄານກາງຕ່າງໆເນາະ. ໂອເຄ ເຮົາມາຂໍສະຫຼຸບໂຕວຽກທັງໝົດທັງມວນນີ້ເປັນໜ້າໜຶ່ງເນາະ ຄືໜ້າໂຕນີ້. ໂອເຄ ເຮົາມາເລີ່ມກັນເລີຍເນາະ. ເບິ່ງພາບລວມກ່ອນເນາະ. ຄົນທີ່ອອກລະບຽບແມ່ນຄະນະກຳມະການຄຸ້ມຄອງຫຼັກຊັບ, ຕາງໜ້າໂດຍແມ່ນສຳນັກງານຄະນະກຳມະການຄຸ້ມຄອງຫຼັກຊັບເປັນຜູ້ເຜີຍແຜ່ເນາະ. ມີຕະຫຼາດຫຼັກຊັບ, ທະນາຄານກາງ, ມີທະນາຄານດູແລຊັບສິນເນາະ ຄື Bangkok Bank, ບໍລິສັດຫຼັກຊັບສາມແຫ່ງ ມີລາວຈີນ, ມີລ້ານຊ້າງ, ມີ BCLKT, ທະນາຄານຕົວແທນຊຳລະສະສາງ ແລະ ທະນາຄານອື່ນໆເນາະ. ໂອເຄ Margin Account ນີ້ເນາະ ທີ່ຂາດບໍ່ໄດ້ ມັນໝາຍຄວາມວ່າແນວໃດເນາະ? ໝາຍຄວາມວ່າລູກຄ້ານີ້ນະ ຖ້າຢາກຊື້ຂາຍຫຸ້ນ ຫຼືວ່າຊື້ຂາຍຫຼັກຊັບເນາະ ຫຸ້ນກັບຫຼັກຊັບນີ້ອາດຈະບໍ່ຕ່າງ ມັນອາດຈະຕ່າງກັນເນາະ ແຕ່ວ່າໂຕນີ້ບໍ່ຂໍອະທິບາຍຄຳເວົ້າ ໃຊ້ວ່າຊື້ຂາຍຫຸ້ນຊະ ເພາະວ່າບ້ານເຮົາມີແຕ່ຫຸ້ນຕອນນີ້ເນາະ ຫຼັກຊັບມັນຈະກວ້າງ. ລູກຄ້າ ຫຼືວ່ານັກລົງທຶນ Investor ນີ້ເນາະ ໃນທີ່ນີ້ທີ່ຈະໃຊ້ Margin Account ໄດ້ຕາມລະບຽບນີ້ ຕ້ອງແມ່ນສະຖາບັນການເງິນພາຍໃນ ແລະ ຕ່າງປະເທດ. ຄັນເພິ່ນເວົ້າແນວນັ້ນແລ້ວ ສະແດງວ່າບຸກຄົນນີ້ໃຊ້ Margin Account ໂຕນີ້ບໍ່ໄດ້ ໝາຍຄວາມວ່າໃຊ້ນິຕິກຳໂຕນີ້ບໍ່ໄດ້ເນາະ ໂຕຊື້ຂາຍຫຸ້ນວາງເງິນມັດຈຳລ່ວງໜ້ານີ້ເນາະ ເພາະວ່າເພິ່ນມີນິຍາມໄວ້ຢູ່ວ່າ ຜູ້ລົງທຶນນີ້ແມ່ນຜູ້ລົງທຶນປະເພດສະຖາບັນພາຍໃນ ແລະ ຕ່າງປະເທດເນາະ. ໂອເຄເນາະ ສະແດງວ່າຜູ້ລົງທຶນໃນທີ່ນີ້ບໍ່ແມ່ນບຸກຄົນທັງພາຍໃນ ແລະ ຕ່າງປະເທດ ບໍ່ແມ່ນເນາະ ແມ່ນສະຖາບັນການເງິນພາຍໃນ ແລະ ຕ່າງປະເທດ. ຢູ່ໃນສະຖາບັນການເງິນນີ້ກໍຈະແມ່ນ ຫຼັກໆກໍຈະແມ່ນພວກກອງທຶນ ແລະ ກຸ່ມບໍລິສັດຕ່າງໆເນາະ ສ່ວນຫຼາຍຈະແມ່ນກອງທຶນ ເນັ້ນໜັກກໍຈະແມ່ນຈຸດນັ້ນ ເພາະວ່າກອງທຶນ ເວລາເຂົາຈະມາລົງທຶນຢູ່ປະເທດໃດໜຶ່ງເນາະ ເຂົາຈະຕ້ອງໃຊ້ Custodian Bank ຢູ່ບ້ານເຮົາຕອນນີ້ແມ່ນ Bangkok Bank ເປັນ Custodian Bank ເພື່ອຫຍັງເນາະ? ເພື່ອເອົາມາເປັນກຸ່ມດຽວກັນ ກໍຄື Bangkok Bank ນີ້ Custodian Bank ນີ້ເນາະ ຕ້ອງມາຊ່ວຍກອງທຶນໃນການເບິ່ງບັນຊີເຂົາເຈົ້າເນາະ ອາດຈະເກັບຄ່າບໍລິການຢູ່ໃນນີ້ ແລ້ວແຕ່ສັນຍາກັນ ເພາະວ່າເຂົາເຈົ້າກອງທຶນເຂົາຈະບໍ່ມາລົມກັບພີ້ເລີຍເນາະ ເວລາເງິນເຂົາເຈົ້າອອກມາ ເຂົາຈະໃຊ້ບໍລິການຂອງທະນາຄານດູແລຊັບສິນ ຫຼືວ່າ Custodian Bank ນີ້ເນາະ. ປະເດັນນີ້ພໍເຂົ້າໃຈເນາະ. ແລ້ວໜ້າທີ່ຂອງເຂົາເຈົ້າມີຫຍັງເນາະ? ນັກລົງທຶນນີ້ ຢາກຊື້ຂາຍຫຸ້ນຢູ່ລາວເດ້ເນາະ ກໍຕ້ອງປະຕິບັດຕາມລະບຽບຂອງສຳນັກງານ ຄກສ ປະຕິບັດຕາມລະບຽບຂອງ ຄກສ ນີ້ ແລ້ວກໍປະຕິບັດຕາມລະບຽບຂອງຕະຫຼາດຫຼັກຊັບ ເພາະຈະຊື້ຂາຍໃນລະບົບເພິ່ນເດ້. ຢາກລືມຄືນເມື່ອກີ້ ກໍຕ້ອງເປີດບັນຊີຫຸ້ນນີ້ກ່ອນ ອັນທີໜຶ່ງເນາະ ແລ້ວເຈົ້າກໍຕ້ອງເປີດບັນຊີເງິນຝາກຢູ່ທະນາຄານຕົວແທນຊຳລະສະສາງນີ້ ແບບດຽວກັນກັບເປີດບັນຊີຊື້ຂາຍຫຸ້ນທົ່ວໄປຫັ້ນ ຕ່າງແຕ່ວ່າທະນາຄານ Custodian Bank ຕ້ອງມາຊ່ອຍຜູ້ນີ້ ມາຊ່ອຍນັກລົງທຶນນີ້ ສະຖາບັນການເງິນນີ້ ຊ່ອຍເປີດ ຊ່ວຍເບິ່ງ ຊ່ວຍເປັນຕົວແທນໃນການເຂົ້າປະຊຸມຕ່າງໆ ປະສານງານຕ່າງໆ. ແລ້ວຄຳວ່າຊື້ຫຸ້ນໂດຍບໍ່ວາງເງິນມັດຈຳລ່ວງໜ້າ ໝາຍຄວາມວ່ານັກລົງທຶນໝໍນີ້ນີ້ບໍ່ມີເງິນກໍໄດ້ ອາໄສເຄຣດິດທີ່ວ່າບໍລິສັດຫຼັກຊັບນີ້ນະໃຫ້ເຄຣດິດໄປ. ຕົວຢ່າງວ່າຂ້ອຍຢາກຊື້ 100 ລ້ານ ໂອເຄ ຜູ້ນີ້ອະນຸມັດໃຫ້ວົງເງິນ 100 ລ້ານ ໃຫ້ເຈົ້າສາມາດຊື້ໄດ້ ເອົາເງິນຂ້ອຍນີ້ອອກກ່ອນ ຂ້ອຍບໍ່ທັນເກັບເຈົ້າເທື່ອເນາະ ມີບັນຫາມາ ຂ້ອຍເຄຍໃຫ້ ແຕ່ເຈົ້າກໍຕ້ອງຈ່າຍດອກເບ້ຍ ຫຼືວ່າຄ່າທຳນຽມອື່ນໆໃຫ້ຂ້ອຍເດ້ເນາະ ຂ້ອຍຊ່ອຍເຈົ້າເດ້ ໃນກໍລະນີເຈົ້າບໍ່ສາມາດຊຳລະເງິນຂ້ອຍໄດ້ເນາະ. ພໍເຂົ້າໃຈເນາະ? ໝາຍຄວາມວ່າບໍ່ມີເງິນກໍຊື້ຫຸ້ນໄດ້ ເວົ້າງ່າຍໆ ເສັ້ນໃຫຍ່ວ່າຊັ້ນຊະ ບໍ່ມີເງິນກໍຊື້ຫຸ້ນໄດ້. ຜູ້ນີ້ອອກໃຫ້ກ່ອນວ່າຊັ້ນຊະ ຮອດເວລາ T ບວກ 2 ນີ້ ຈັ່ງຄ່ອຍມາເຄຍ. ຖ້າບໍ່ມີເງິນ ອີກ 2 ມື້ບໍ່ມີເງິນນີ້ ມັນມີສອງກໍລະນີເກີດຂຶ້ນເນາະ. ທາງນີ້ມື້ທຳອິດກໍຕ້ອງຖາມແຫຼະວ່າ ໂອເຄ ລູກຄ້າມີເງິນບໍ່? ຄັນວ່າມີ ໂອເຄ ບໍ່ເປັນຫຍັງ ແລ້ວໄປປົກກະຕິຊຳລະສະສາງທົ່ວໄປ. ກໍລະນີທີ່ມັນແບບວ່າບໍ່ມີເງິນ ເງິນບໍ່ພໍ ຫຼືວ່າໝູນເງິນບໍ່ທັນທາງຟາກນີ້ ທາງນີ້ຖາມມາວ່າ ມີເງິນບໍ່ລູກຄ້າເຮົາ? ທາງນີ້ວ່າບໍ່ທັນເດີ ບໍ່ທັນ ແລ້ວທາງນີ້ກໍຕ້ອງດຳເນີນການລາຍງານພາກສ່ວນທີ່ກ່ຽວຂ້ອງວ່າ ໂອເຄ ລູກຄ້າຜູ້ນີ້ບໍ່ທັນ. ຕະຫຼາດຫຼັກຊັບເຂົາກໍຕ້ອງບອກມາວ່າ ໂອເຄ ເຈົ້າຈ່າຍ ບໍລິສັດຫຼັກຊັບນີ້ເຈົ້າຕ້ອງເປັນຄົນຈ່າຍ ເພາະວ່າເຈົ້າໄດ້ເຮັດສັນຍາກັບເຂົາແລ້ວ. ຈ່າຍໃນທີ່ນີ້ ບໍລິສັດຫຼັກຊັບມີສອງວິທີໃນການຈ່າຍ. ວິທີທີໜຶ່ງ ເອົາເງິນໂຕເອງໃນກະເປົາຫັ້ນແຫຼະ ກໍຄືເງິນໃນບັນຊີຫຼັກຊັບ ບໍລິສັດຫຼັກຊັບເອງນີ້ແຫຼະ ຈ່າຍເຄຍໃຫ້ທະນາຄານກາງ ເຄຍເລື່ອງເງິນວ່າຊັ້ນຊະ. ລະບົບເຮົາບ້ານເຮົາມັນເວົ້າແລ້ວງານກໍເຄຍລິງຫັ້ນແຫຼະ ຄືເວົ້າເມື່ອກີ້ນີ້ເນາະ ແຕ່ວ່າເງິນມັນຈະໄປຢູ່ພີ້ ຜ່ານທະນາຄານຕົວແທນ ໂອນເຂົ້າບັນຊີ ຈະໄປເຄຍກັນທາງຫຼັງບ້ານພຸ້ນ. ແລ້ວເຮົາຈ່າຍແທນແລ້ວ ບໍລິສັດຫຼັກຊັບກໍຕ້ອງມີຫຍັງກາຣັນຕີເດ້ເນາະ. ໂອເຄ ສະເໜີຕະຫຼາດຫຼັກຊັບຕິ ຕະຫຼາດຫຼັກຊັບກໍໂອນຫຸ້ນຂອງຜູ້ນີ້ນີ້ມາໃຫ້ບໍລິສັດຫຼັກຊັບ ເພື່ອຫຍັງ? ເພື່ອເປັນສິດ ກຳມະສິດຂອງຜູ້ນີ້ບາດນີ້. ເຂົ້າໃຈເນາະ? ຂ້ອຍຈ່າຍໃຫ້ເຈົ້າ ແລ້ວຮອດມື້ນີ້ເຄຍລິງ ມັນຕ້ອງໄດ້ເຄຍເດ້ເນາະ. ຕະຫຼາດຫຼັກຊັບກໍໂອນເງິນ ໂອນຫຸ້ນມາໃຫ້ ເພື່ອເປັນຫຼັກຊັບຄ້ຳປະກັນໄວ້. ໃນກໍລະນີຜູ້ນີ້ບໍ່ເອົາເງິນມາຊຳລະເລີຍ ທາງນີ້ກໍຕ້ອງໄລ່ດອກເບ້ຍ ໄລ່ໄປຕໍ່ຫັ້ນແຫຼະ ຕາມສັນຍາທີ່ລົມກັນ. ຮອດໄດ້ວັນໜຶ່ງອາດຈະມີການຂາຍຫຸ້ນພວກນີ້ຖິ້ມອອກມາ ແລ້ວກໍເອົາເງິນເຂົ້າມາບັນຊີເຂົາ. ກໍລະນີທີສອງ ບໍ່ມີເງິນຕົວເອງເຮັດແນວໃດບາດນີ້? ບໍລິສັດຫຼັກຊັບນີ້ນະ ບໍ່ມີເງິນພຽງພໍທີ່ຈະຈ່າຍ ຊິມາເຄຍນີ້ນະ ໃນມື້ T ບວກ 2 ນີ້ນະ ເຮັດແນວໃດ? ກໍຕ້ອງໄປຢືມທະນາຄານທຸລະກິດໃດໜຶ່ງຢູ່ລາວນີ້ເນາະ ຢືມ ຫຼືວ່າເຮັດສັນຍາກູ້ ຫຼືວ່າສັນຍາອື່ນໆ ແນວໃດກໍຕາມເນາະ ວ່າແຕ່ໃຫ້ມັນໄດ້ເງິນມາເຄຍນີ້ ຫຼືຊິເຮັດເປັນສັນຍາແບບໃດກໍແລ້ວແຕ່ ແລ້ວແຕ່ລະບົບທະນາຄານເຂົາອະນຸຍາດໃຫ້ເຮັດ. ໂອເຄ ຂ້ອຍຢືມເງິນເຈົ້າມາແດ່ເນາະ ແລ້ວຂ້ອຍຈະມາເຄຍລິງ ມາຈ່າຍພວກນີ້ນີ້. ສະແດງວ່າບໍລິສັດຫຼັກຊັບກໍຕ້ອງມາເຮັດສັນຍາກັບຜູ້ນີ້ ບໍລິສັດຫຼັກຊັບກໍຕ້ອງມາເຮັດສັນຍາກັບຜູ້ນີ້ ຜູ້ນີ້ກໍຕ້ອງເຮັດສັນຍາກັບຜູ້ນີ້ ເຫັນບໍ່? ແລ້ວບັດນີ້ເລື່ອງການລະບຽບການຕ່າງໆທີ່ເຈົ້າຈະເຮັດທັງໝົດທັງມວນ ບໍ່ວ່າຈະເປັນສັນຍາ ບໍ່ວ່າຈະເປັນອັນນັ້ນ ການປັບໃໝຕ່າງໆ ຫຼືວ່າຄູ່ມືຕ່າງໆນີ້ ກໍຕ້ອງລາຍງານຕະຫຼາດ ທກສ ທະນາຄານກາງ. ນີ້ຄືກັນ ກໍຕ້ອງລາຍງານວ່າເຈົ້າເຮັດສັນຍາກັນແນວໃດ ທາງນີ້ເຮັດສັນຍາກັນແນວໃດ ເພາະວ່າເພິ່ນເປັນຄົນເບິ່ງ ເພິ່ນເປັນຄົນຄຸມເກມ ເປັນຄົນເບິ່ງຄວາມຖືກຕ້ອງ. ແລ້ວບັດນີ້ ກໍລະນີທີໜຶ່ງ ບໍລິສັດຫຼັກຊັບບໍ່ອ່ອຍໃຫ້ຜູ້ນີ້ມີເຄຣດິດ ເຈົ້າຕ້ອງມີການບໍລິຫານຈັດການຄວາມສ່ຽງທີ່ດີ. ຖ້າບໍລິຫານຈັດການຄວາມສ່ຽງບໍ່ໄດ້ ເຈັ້ງເນາະ. ເພາະວ່າຢູ່ຕ່າງປະເທດນີ້ ສະໄໝກ່ອນນີ້ ເລີ່ມຈະໃຊ້ margin account ເຮັດໃຫ້ຕະຫຼາດຄຶກຄື້ນ ຊື້ຂາຍຫຸ້ນກັນຄຶກຄື້ນຢູ່ໃນຕະຫຼາດ. ແຕ່ວ່າຄົນທີ່ມີຄວາມສ່ຽງ ບໍລິຫານຄວາມສ່ຽງ ແມ່ນບໍລິສັດຫຼັກຊັບ ຕ້ອງບໍລິຫານຄວາມສ່ຽງດີໆ. ເພາະສະນັ້ນ ບໍລິສັດຫຼັກຊັບນີ້ຕ້ອງເຮັດ KYC ເຂົາເອີ້ນວ່າ Know Your Customer ຕ້ອງຮູ້ວ່າລູກຄ້າເຈົ້ານີ້ມີເຄຣດິດດີຫຼາຍໜ້ອຍສ່ຳໃດ ຕ້ອງຂໍເອົາຈາກທະນາຄານດູແລຊັບສິນວ່າລູກຄ້າຜູ້ນີ້ແມ່ນໃຜ ປະຫວັດເປັນແນວໃດ ຢູ່ໃນພວກ blacklist ຂອງຕ້ານການຟອກເງິນຂອງໂລກບໍ່ ພວກກໍ່ການຮ້າຍບໍ່ ຊີ້ນະ ມາຟອກເງິນບໍ່ ຕ້ອງໄດ້ຂໍຂໍ້ມູນຈາກທະນາຄານດູແລຊັບສິນນີ້. ທະນາຄານດູແລຊັບສິນກໍຕ້ອງໄດ້ສະໜອງຂໍ້ມູນໃຫ້ທຸກພາກສ່ວນເນາະ. ເພາະວ່າຫຍັງ? ຄັນເຈົ້າເຮັດຜິດລະບຽບເນາະ ຄກຊ ເຂົາກໍກຽມທີ່ຈະໄໝຢູ່ໃນມາດຕາສຸດທ້າຍຫັ້ນ ເວົ້າເລື່ອງການປັບໃໝ ຈັກເປີເຊັນ ຈັກເປີເຊັນກໍວ່າກັນໄປ ຈັກເທົ່າ ຈັກເທົ່າກໍວ່າກັນໄປ. ເຂົາເຮັດບໍ່ຖືກລະບຽບ ຕົວຢ່າງຊີ້ ເປີດບັນຊີໃຫ້ພວກກໍ່ການຮ້າຍ ພວກນີ້ກໍຜິດລະບຽບ ກໍຖືກໄໝ. ເພາະສະນັ້ນ ບໍລິສັດຫຼັກຊັບ ໜຶ່ງ ຕ້ອງມີລະບົບຄຸ້ມຄອງບໍລິຫານຄວາມສ່ຽງທີ່ດີ, ສອງ ເຈົ້າຕ້ອງມີການຕິດຕາມລູກຄ້າທີ່ດີ, ສາມ ການເກັບນຳໜີ້ກໍຕ້ອງດີ, ສີ່ ລະບົບການລະບຽບພາຍໃນກໍຕ້ອງດີ, ຫ້າ ບຸກຄະລາກອນກໍຕ້ອງມີ, ບໍ່ຊັ້ນຈະເຮັດບໍ່ໄດ້. ແລ້ວຖາມວ່າໃນເກມໂຕນີ້ນະ ມັນມີປະເດັນຢູ່ຈຸດໜຶ່ງໃນມຸມມອງຂອງສ່ວນຕົວເນາະ, ບໍລິສັດຫຼັກຊັບໄດ້ຄ່າຄອມມິດຊັນ, ຜູ້ນີ້ ບໍລິສັດຫຼັກຊັບໄດ້ຄ່າເປີເຊັນໃນກໍລະນີລູກຄ້າບໍ່ຊຳລະຕາມເວລາ, ໄດ້ຄ່າດອກເບ້ຍ, ໄດ້ຄ່າທຳນຽມອື່ນໆ, ປັບໃໝອື່ນໆ. ຜູ້ນີ້ກໍໄດ້ຄ່ານຳຜູ້ນີ້ໃນການໃຫ້ບໍລິການ, ຜູ້ນີ້ກໍມີເງິນໄຫຼເຂົ້າພອດ, ຜູ້ນີ້ກໍມີຄົນມາຊື້ມາຂາຍຢູ່ໃນຕະຫຼາດຫຼາຍເນາະ, ຜູ້ນີ້ກໍມີຜົນງານເຮັດໃຫ້ຕະຫຼາດໂດຍລວມມີປະສິດທິພາບ, ຜູ້ນີ້ກໍຄືກັນເນາະ ແລະ ຜູ້ນີ້ກໍຈະໄດ້ເງິນໃນຕາມສັນຍານີ້ ວ່າເຈົ້າເຮັດຢືມເຂົ້າມາກໍມີດອກເບ້ຍວ່າກັນໄປ, ທຸກຝ່າຍຕ່າງມີຜົນປະໂຫຍດເນາະ. ແຕ່ປະເດັນຕົວໜຶ່ງເນາະ ທີ່ວ່າຕອນນີ້ກໍຍັງຄາໃຈ ທີ່ວ່າບໍ່ທັນເຫັນເອກະສານຕົວໃໝ່ເທື່ອ ກໍຄືທະນາຄານກາງອອກຂໍ້ຕົກລົງຕົວນີ້ໃນປີ 2011 ເນາະ, ຂໍ້ຕົກລົງ ບໍ່ຮູ້ວ່າເຈົ້າເຫັນບໍ່ເນາະ ວ່າດ້ວຍການລົງທຶນໃນຫຼັກຊັບຂອງທະນາຄານທຸລະກິດ ແລະ ສະຖາບັນການເງິນທີ່ຮັບຝາກເງິນ. ເພິ່ນບອກວ່າເນາະ ແນໃສ່ຄວາມສ່ຽງ ເພາະວ່າລົງທຶນໃນຫຸ້ນມີຄວາມສ່ຽງເນາະ ຈາກການປ່ອຍສິນເຊື່ອ. ແລ້ວທະນາຄານທຸລະກິດມາດຕາ 2 ນີ້ ແລະ ສະຖາບັນການເງິນທີ່ຮັບຝາກເງິນ ບໍ່ສາມາດປ່ອຍສິນເຊື່ອທາງກົງ ຫຼື ທາງອ້ອມ ໃຫ້ບຸກຄົນ ຫຼື ນິຕິບຸກຄົນ ເພື່ອລົງທຶນໃນຫຼັກຊັບ. ຂໍ້ນີ້ບໍ່ຮູ້ວ່າເປັນແນວໃດເນາະ, ເພິ່ນບໍ່ໃຫ້ສະຖາບັນການເງິນ ກໍຄືທະນາຄານນີ້ແຫຼະ ໂດຍລວມເນາະ ປ່ອຍທາງກົງ ຫຼື ທາງອ້ອມ ໃຫ້ແກ່ນິຕິບຸກຄົນທີ່ມາລົງທຶນໃນຫຸ້ນ. ໂອເຄ ເຮົາລອງມາເບິ່ງຊາດນີ້ເນາະ. ໝາຍຄວາມວ່າຫຍັງ? ທະນາຄານກາງບໍ່ໃຫ້ສະຖາບັນການເງິນປ່ອຍເງິນໃຫ້ກຸ່ມນີ້ ໂດຍທາງກົງ ຫຼື ທາງອ້ອມ. ທາງກົງປ່ອຍບໍ່ໄດ້ເນາະ ເພາະວ່າມັນບໍ່ຮອດນີ້, ແຕ່ທາງອ້ອມເດ້ນີ້ ນີ້ມານີ້ ແລ້ວຜູ້ນີ້ມານີ້ ຊຳລະ ໝາຍຄວາມວ່າຊຳລະເງິນໃຫ້ຜູ້ນີ້ຄືເກົ່າ, ສຸດທ້າຍກໍແມ່ນທາງອ້ອມ. ຄັນກໍລະນີແນວນີ້ນີ້ ຄັນຕາມລະບຽບເກົ່າ ສ່ວນຕົວຄິດເຂົ້າໃຈເນາະ ອາດຈະເຂົ້າໃຈບໍ່ຖືກ ບໍ່ແມ່ນນັກກົດໝາຍ. ໃນມຸມມອງສ່ວນຕົວຄິດວ່າ ມັນກໍມີຄວາມສ່ຽງເບິດເນາະ, ແຕ່ວ່າທາງອ້ອມນີ້ອາດຈະເຈີໄດ້ນີ້ ອາດຈະແມ່ນທາງອ້ອມ. ເພາະວ່າຫຍັງ? ເພາະວ່າທາງນີ້ປ່ອຍເງິນໃຫ້ນີ້ມາ, ຜູ້ນີ້ແມ່ນມາບໍລິການຜູ້ນີ້ໃນການລົງທຶນຊື້ຫຸ້ນ ແມ່ນເນາະ, ແລ້ວກໍມາເຄຍ. ຫຼືວ່າເພິ່ນມີລະບຽບຕົວໃໝ່ມາລົບລ້າງຕົວເມື່ອກີ້ແລ້ວບໍ່ ກໍບໍ່ແນ່ໃຈເນາະ. ຖືວ່າ ໂຕ T ບວກ 2 ໄດ້ເວົ້າໄປເທື່ອກ່ອນແລ້ວ ຖ້າໃຜເບິ່ງບໍ່ທັນໄດ້ເຂົ້າໃຈຕົວທີ່ບວກສອງ ກັບໄປເບິ່ງວິດີໂອຕົວເກົ່າກໍໄດ້ ເຫັນບໍ່? ເພາະວ່າມັນມີນັກລົງທຶນສະຖາບັນນີ້ຢູ່ຕ່າງປະເທດ ຊາມເຂົາຊິໂອນເງິນເຂົ້າມາ ມັນຕ້ອງໃຊ້ໄລຍະເວລາເນາະ ຊາມເຂົາຊິຫາເງິນມາເຄຍມາຈິນນີ້ ເພື່ອຮອງຮັບພວກມາຈິນແອັກເຄົານີ້ແຫຼະ. ບັນຊີທີ່ວ່າຊື້ຂາຍໂດຍບໍ່ວາງເງິນມັດຈຳລ່ວງໜ້າເນາະ ພາສາລາວເຮົາແປ ຄິດວ່າເຂົ້າໃຈແບບນັ້ນເນາະ. ສຳລັບແຟນຄລັບຜູ້ໃດຍັງບໍ່ທັນເຂົ້າໃຈຄັກ ຫຼືວ່າບໍ່ເຂົ້າໃຈເພີ່ມເຕີມ ຢາກຮູ້ຫຼາຍກວ່ານີ້ ແນະນຳເລີຍເນາະ. ລະບຽບນີ້ຂຽນໄວ້ໝົດ. ຂ້າພະເຈົ້າກໍພະຍາຍາມລວບລວມເອົາລະບຽບ ຫຼືວ່າກົດໝາຍຕ່າງໆ ມາແຕ້ມເປັນຮູບພາບ ເພື່ອຄວາມເຂົ້າໃຈຂອງຕົວເອງ ແລະກະຢາກເຮັດແນວໃດໃຫ້ມັນອະທິບາຍໃຫ້ເຫັນພາບ. ຄັນໄປອ່ານກົດໝາຍທຸກໂຕນີ້ ຂ້າພະເຈົ້າກໍຍອມຄືກັນ ມັນກໍຢາກນອນຄືກັນເນາະ. ແຕ່ຜູ້ທີ່ວ່າເພິ່ນຮຽນເລື່ອງກົດໝາຍ ເພິ່ນກໍຊິມັກທາງດ້ານອ່ານແບບນີ້ຕິເນາະ. ໂອເຄເນາະ ສຳລັບຄລິບນີ້ຝາກໄວ້ສ່ຳນີ້. ຖ້າມີຫຍັງອະທິບາຍບໍ່ຈະແຈ້ງ ຫຼືວ່າບໍ່ເຂົ້າໃຈ ກໍຄອມເມັນໄດ້ ມັກແລະກົດແຊ ບໍ່ມັກກໍກົດແຊ. ໂອເຄ ບາຍບາຍ.